ວ່າເຫຼົ້າເຮົາຊິໄດ້ຜົນບໍ່ ຊິໄດ້ອັນຄຸນນະພາບບໍ່ ນີ້ຄືຢູ່ໃນສະຕິກເກີນີ້ ຊູມເຂົ້າມາ ສະຕິກເກີນີ້ບອກວ່າ 90 ເນາະ. ເຮົາຈະມາວັດວ່າຜູ້ຂາຍເຫຼົ້ານີ້ຊິຕົວະເຮົາບໍ່ ເຮົາຢາກຮູ້ ໃນນາມເຮົາເປັນຜູ້ຊື້ ເອົາ ລອງເບິ່ງກໍໄດ້. ເຮົາກໍເທໃສ່ໄຫນີ້ເນາະ ແກ້ວນີ້ ໂອເຄ ປະມານນີ້ກໍໜ້າຈະໄດ້. ໂຕນີ້ແມ່ນວ່າເຫຼົ້າ 90 ເນຍ ເຮົາຊິວັດສອງຢ່າງໄປພ້ອມກັນ. ໂຕນີ້ຄືເປັນເຫຼົ້າ 75 ເຮົາຊູມເຂົ້າມາ 75. ຫຼັງຈາກນັ້ນເຮົາກໍຖ່າຍໂຕນີ້ ມືກ້ອງທີ່ດີ. ຊູມເຂົ້າມາ ນີ້ເຮົາເອົານີ້ໃສ່ ໂຕນີ້ຄືແອລກໍຮໍມິເຕີ ຊື່ຂອງມັນ ປ່ອຍລົງໄປ ແລ້ວມັນຈະຟູຂຶ້ນ ຖ້າວ່າມັນຟູຂຶ້ນພຽງໃດ ຖືວ່າແມ່ນດີກີເຫຼົ້າປະມານນັ້ນ. ເຮົາຫຍັບເຂົ້າມາ ນີ້ ນີ້ຄືເຫຼົ້າ 90 ເຫັນບໍ່ 90 ມັນຟູຮອດເລກ 90 ແມ່ນບໍ່? ເບິ່ງຢູ່ໜ້ານ້ຳ ແມ່ນແລ້ວ 90. ໂອເຄເນາະ ຫຼັງຈາກນັ້ນເຮົາມາວັດຢູ່ເຫຼົ້າ ໂຕນີ້ມັນບອກວ່າ 75 ປົກກະຕິເຮົາຕ້ອງມີນ້ຳກັ່ນລ້າງກ່ອນເນາະ ອັນນີ້ເຮົາບໍ່ມີ ເຮົາຂໍອະນຸຍາດວັດເລີຍ. ນີ້ເຮົາເປັນເຫຼົ້າ 75 ໄດ້ບໍ່? ໄດ້. ນີ້ຊູມເຂົ້າມາໃຫ້ເຫັນແຈ້ງໆ ນີ້ເອົາ ມັນຈະເຫັນ 70 ແລ້ວກະ 70 ຢູ່ກ້ອງນ້ຳ ເດ້ 75 ພໍດີເລີຍ. ໂອເຄ ກໍງ່າຍໆ ແບບນີ້ເນາະ ການວັດເຫຼົ້າ. ສົນໃຈເຮົາມີຈຳໜ່າຍເດີນີ້ ຕົວເຄື່ອງວັດເຫຼົ້າ ຊື້ຊ່ວຍແດ່. ຂອບໃຈຫຼາຍ ເທົ່ານັ້ນແຫຼະ ບາຍບາຍ.